ໃຜເດ້ໂທມາເນາະ ຜູ້ບ່າວເນາະ ວ່າຍິ້ມຍ້ອຍຍິ້ມໃຫຍ່ຢູ່ ຍິ້ມນ້ອຍຍິ້ມໃຫຍ່ ຈັກໃຜເດ້ໂທມາ. ມີຫຍັງອັນນີ້? ຂາຍນະ? ໂອ້ ຢ່າວ່າມາບໍລິຈາກ ໂອ້ຍ ຂະໜົມ ເງິນຖືມາພໍແຕ່ໃສ່ບາດ. ທັກທາຍສະບາຍດີພີ່ນ້ອງ ກຸງເທບ ແລະ ໂຕຫາກໍລົງມາ ໂອເຄ ລົງມາທຳບຸນພີ່ນ້ອງເນາະ. ຜົມກໍບໍ່ໄດ້ຫວີຊ້ຳພີ່ນ້ອງ ຄັ້ງລະທີປີລະເທື່ອ. ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນກັນແລ້ວກັນເດີ. ມື້ນີ້ບ່າວລົງມາຕັກບາດ ຢູ່ທີ່ວັດລຸກຂະອຳພາວັນ ບ້ານໂພນມ່ວງພີ່ນ້ອງເນາະ. ບັນຍາກາດມືດຄຶ້ມ ຝົນກໍຕົກຄູ່ມື້ພີ່ນ້ອງ ມື້ນີ້ກໍຄຶ້ມລະ. ເອົາບຸນນຳກັນເດີພີ່ນ້ອງເດີ. ໃກ້ແຕ່ວັດເຮົາເພິ່ນເທພື້ນຄອນກຣີດເບິດສຳບາຍພີ່ນ້ອງ ບໍ່ເປື້ອນ. ພະຄູເທດເຮົາຫາກໍລົງມາພີ່ນ້ອງນະ. ໜ້າກໍຫາກໍສວຍ ຜົມກໍຈົນບໍ່ໄດ້ຫວີ. ແຕ່ງກຽມຖ້າບຸນແລ້ວພີ່ນ້ອງ. Dhammo paṭipaṇṇātu ācārakā paresaṃ vādituṃ vā dhamme. Sādhu, sādhu. Imaṃ dīpavanaṃ samādiyāmi. ອ້າວ ຖືວ່າຫຼັງຈາກທີ່ເຮົາຢາດນ້ຳແລ້ວພີ່ນ້ອງເນາະ ກໍຖືວ່າເຮົາຊິມາຕັກບາດພີ່ນ້ອງເນາະ. ເພາະວ່າບ້ານເຮົານີ້ຈະຢາດນ້ຳສາກ່ອນ. ບໍ່ຄືກັນນະພີ່ນ້ອງເນາະ ບາງບ້ານກໍຕັກບາດກ່ອນຈັ່ງຢາດນ້ຳເນາະ ແຕ່ວ່າທາງວັດເຮົານີ້ເພິ່ນຢາດນ້ຳສາກ່ອນເນາະ ອຸທິດສ່ວນບຸນກຸສົນໃຫ້ເຈົ້າກຳນາຍເວນ. ຫຼັງຈາກນັ້ນເຮົາຈຶ່ງມາຕັກບາດພີ່ນ້ອງເນາະ ເຊິ່ງແອດມິນກໍໄດ້ລົງໄປຕັກກ່ອນໝູ່ແລ້ວ. ກໍເລີຍໄດ້ນຳເອົາບັນຍາກາດມາໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມນຳກັນເນາະພີ່ນ້ອງເນາະ. ອັນນີ້ສະແດງເຖິງຄວາມ ເອີ້ນວ່າຫຍັງ ຄວາມສືບສານຕຳນານພີ່ນ້ອງເນາະ. ປະເພນີບຸນບ້ານເຮົາ ວັນສິນບໍ່ໄດ້ລະ ວັນພະບໍ່ໄດ້ໄລ່. ເຖິງແມ່ນວ່າຊິຫຍຸ້ງຍາກວຽກງານປານໃດກໍຕາມພີ່ນ້ອງເນາະ ພິເສດຊາວບ້ານຂອງໂພນມ່ວງຂອງພວກເຮົາ ກໍຖືວ່າມີມູນເຊື້ອຄວາມສາມັກຄີເປັນຫຼັກໆ ພີ່ນ້ອງເນາະ. ໃນການເຮັດບຸນສິນກິນທານ ມັກທຳບຸນຊັ້ນຕົວະພີ່ນ້ອງເນາະ. ວັນສິນບໍ່ໄດ້ລະ ວັນພະບໍ່ໄດ້ໄລ່ເນາະ. ບາງຄົນກໍຍັງຫຍຸ້ງຍາກໃນການເກັບກູ້ກ່ຽວເຂົ້ານາແຊງ ແຕ່ກໍບໍ່ໄດ້ປະເດ້ພີ່ນ້ອງເນາະ. ລົງມາຕັກບາດຢາດນ້ຳສາກ່ອນ ແລ້ວຈັ່ງໄປເຊີະເຂົ້າພີ່ນ້ອງເນາະ ເພາະວ່າຊ່ວງນີ້ຝົນຕົກຕະຫຼອດເລີຍພີ່ນ້ອງເນາະ. ຊາວໄຮ່ຊາວນາເຮົາ ຜູ້ທີ່ຍັງບໍ່ທັນໄດ້ແລ້ວເຂົ້າແລ້ວນ້ຳ ກໍຖືວ່າກະກຽມຊັ້ນລະພີ່ນ້ອງເນາະ. ກໍຖືວ່າຫຼາຍສົມຄວນຢູ່ພີ່ນ້ອງ. ອາກາດໂຄດດີເລີຍພີ່ນ້ອງ. ອາກາດໂຄດດີຫຼາຍ ດີຫຼາຍພີ່ນ້ອງ. ມື້ນີ້ຝົນຕົກ ບໍ່ດີແຕ່ຊາວນາຫັ້ນແຫຼະພີ່ນ້ອງເນາະ. ຝົນຮຳເຂົ້າ ບໍ່ມີແດດ ຕາກເຂົ້າກໍຍາກສົມຄວນພີ່ນ້ອງເນາະ. ຕອນນີ້ເຮົາກໍໃສ່ບາດໄປທີ່ເນາະ ດຽວຊິພາພີ່ນ້ອງເລາະໆເບິ່ງບໍລິເວນລອບໆວັດເນາະ. ຕອນນີ້ເພິ່ນກໍໄດ້ມີການຕົກແຕ່ງປະດັບປະດາຫຼາຍຢ່າງຫຼາຍແນວແລ້ວພີ່ນ້ອງເນາະ ເປັນຕົ້ນແມ່ນທາງດ້ານການກໍ່ສ້າງ. ດຽວຊິໃຫ້ພີ່ນ້ອງເບິ່ງ. Padakkhiṇaṃ kāyakammaṃ vācākammaṃ padakkhiṇaṃ ແລ້ວພີ່ນ້ອງ ຕັ້ງແຕ່ການລົງສີ Padakkhiṇaṃ padakkhiṇāni katvāna labhantatthe padakkhiṇe. Sabbabuddhānubhāvena ຝົນຮຳແພຕາໂລນີ້ແຫຼະ ໂອ້ ພີ່ນ້ອງເພິ່ນກຳລັງເອ ອັນນີ້ແມ່ນເພິ່ນເອ ເພື່ອກຽມໃສ່ງານບຸນພະເວດເນາະ ບຸນພະເວດ ບຸນບັ້ງໄຟ. ປະຈຳປີພີ່ນ້ອງເນາະ ປີນີ້ເພິ່ນຈັດຫຼ້າໜ້ອຍໜຶ່ງພີ່ນ້ອງເນາະ ເພາະວ່າອີງໃສ່ຄວາມຫຍຸ້ງຍາກຂອງພໍ່ແມ່ປະຊາຊົນ ຊາວບ້ານໂພນມ່ວງເຮົາເນາະພີ່ນ້ອງເນາະ. ຊ່ວງນີ້ກໍຖືວ່າຢູ່ໃນຊ່ວງການເກັບກ່ຽວເຂົ້າ ເກັບກ່ຽວເຂົ້ານາແຊງ ຍັງບໍ່ທັນໄດ້ແລ້ວ ເພິ່ນກໍເລີຍໄດ້ເລື່ອນມາປີນີ້ ຈັດນຳຫຼັງເນາະ. ຄູ່ປີລະແມ່ນຈະຢູ່ໃນຕົ້ນເດືອນ 5 ແຕ່ວ່າປີ ກໍຊິປະມານນີ້ພີ່ນ້ອງເນາະ. ຕອນນີ້ກຳລັງຂັ້ນຕອນເລີ່ມຕົ້ນພີ່ນ້ອງເນາະ ກະກຽມ ບັດຮອດມື້ເພິ່ນຈັດແຈງໃສ່ດອກໄມ້ໃສ່ຫຍັງກໍຊິງາມກວ່ານີ້ພີ່ນ້ອງເນາະ. ໄວ້ລໍຖ້າຕິດຕາມຊົມພີ່ນ້ອງເນາະ. ດຽວບັດມື້ງານມື້ບຸນ ດຽວບ່າວຊິລົງມາອັບເດດໃຫ້ພີ່ນ້ອງເບິ່ງອີກເທື່ອໜຶ່ງເນາະ. ອັນນີ້ເປັນບັນຍາກາດພຽງຄ່າວໆເນາະ ກໍຍັງດົນເຕີບຢູ່ພີ່ນ້ອງເນາະ. ມື້ນີ້ກໍຫາກັບວັນທີ 10 11 ຍັງອີກ 10 ປາຍມື້. ຊິຈັກຄົນຕິ ຈະບູຊາທາດໃຫຍ່ຂອງຍາທ່ານ. ບັນຍາກາດຮອບໆ ພີ່ນ້ອງເນາະ ສີກະເດກະເດ ປິ່ນຫັ້ນແຫຼະ. ໃຜເດ້ໂທມາເນາະ ວ້າວເນາະ ເພິ່ນຍິ້ມຍ້ອຍຍິ້ມໃຫຍ່ຢູ່. ຍິ້ມນ້ອຍຍິ້ມໃຫຍ່ ຈັກໃຜເດ້ໂທມາ. ມີຫຍັງອັນນີ້ ຂາຍນະ? ໂອ້ໂຫ ຢ່າວ່າມາບໍລິຈາກ. ໂອ້ຍ ຂະໜົມ ເງິນຖືມາພໍແຕ່ໃສ່ບາດ. ທັກທາຍສະບາຍດີພີ່ນ້ອງ. ເທດແລະໂຕຫາກໍລົງມາ. ໂອເຄ ລົງມາທຳບຸນພີ່ນ້ອງເນາະ. ຜົມກໍບໍ່ໄດ້ຫວີຊ້ຳພີ່ນ້ອງ ຄັ້ງລະທີປີລະເທື່ອ. ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນກັນແລ້ວກັນເດີ. ມື້ນີ້ບ່າວລົງມາຕັກບາດຢູ່ທີ່ວັດລຸກະອຳພາວັນ ບ້ານໂພນມ່ວງພີ່ນ້ອງເນາະ. ບັນຍາກາດມືດຄຶ້ມ ຝົນກໍຕົກຄູ່ມື້ພີ່ນ້ອງ. ມື້ນີ້ກໍຄຶ້ມລະ. ເອົາບຸນນຳກັນເດີພີ່ນ້ອງເດີ. ໃກ້ແຕ່ວັດເຮົາເພິ່ນເທພື້ນຄອນກຣີດເບິດສຳບາຍພີ່ນ້ອງ ບໍ່ເປື້ອນ. ດຽວຄູເທດແລ້ວຫາກໍລົງມາພີ່ນ້ອງນະ. ໜ້າກໍຫາກໍສວຍ ຜົມກໍຈົນບໍ່ໄດ້ຫວີ. ແຕ່ງກຽມຖ້າບຸນແລ້ວພີ່ນ້ອງ. Dhammo paṭipaṇṇato ācānattā paresaṃ vadiṭṭhuṃ vadati. Nidāsaṃ vihāya matisaccakavādaketuṃ vādābhiropitamanaṃ atiandhabhūtapaññaṃ. ໃສ່ບາດວັນສິນພີ່ນ້ອງເນາະ ຢູ່ທີ່ວັດບ້ານໂພນມ່ວງ. ຖືວ່າມື້ນີ້ແອດມິນເອງກໍໄດ້ມີໂອກາດລົງມາຮ່ວມໃນການຕັກບາດຢາດນ້ຳເນາະພີ່ນ້ອງເນາະ. ຖືວ່າເຮົາແລ້ວແຕ່ເຮົາຊິມາຖ່າຍບັນຍາກາດໃຫ້ພີ່ນ້ອງເຮົາເບິ່ງເນາະ. ຖືວ່າຊາວບ້ານໂພນມ່ວງເຮົາກໍບໍ່ເຄີຍຖິ້ມ ບໍ່ເຄີຍປະ ບໍ່ເຄີຍລະ ບໍ່ເຄີຍໄຫຼພີ່ນ້ອງເນາະ. ວັນສິນວັນພະ ເຖິງແມ່ນວ່າຊິຫຍຸ້ງຍາກວຽກງານສ່ຳໃດກໍຕາມພີ່ນ້ອງເນາະ ສະຫຼະເວລາລົງມາຮ່ວມເນາະ ໃນການຕັກບາດຢາດນ້ຳ ທຸກໆວັນສິນພີ່ນ້ອງເນາະ. ບັນຍາກາດກໍພໍດີຄຶ້ມພີ່ນ້ອງເນາະ ເປັນໃຈ. Maṅgalāni. Sukhāsīti suddhā dhammaṃ visuddhijutimiddhibakābhidhānaṃ. ຄົນກໍບໍ່ຫຼາຍປານໃດພີ່ນ້ອງເນາະ ເພາະວ່າມັນຖືກໃນຊ່ວງຍາມວຽກນີ້ພີ່ນ້ອງເນາະ. ບາງຄົນກໍຍັງບໍ່ທັນໄດ້ແລ້ວເຂົ້າ ບາງຄົນກໍຍັງໄປກ່ຽວເຂົ້າ ກູ້ເຂົ້າ ພົນຮຳ ກໍຖືວ່າຫຼາຍສົມຄວນຢູ່ພີ່ນ້ອງ. ະລານິ ເອຕາເຕ ພຸດທັງ ຊະຍະມັງຄະລັງ ສາກາທາໂຍ ວາຈະໂນ ທິນະທິເນ ສະລະເທມະຕັນ ສາຍຸຕະມັງ ເອເຕນະ ສັດຈະວັດເຈນະ ອາກາດໂຄດດີເລີຍພີ່ນ້ອງ ອາກາດໂຄດດີຫຼາຍ ດີຫຼາຍພີ່ນ້ອງ ມື້ນີ້ຝົນຕົກ ບໍ່ດີແຕ່ຊາວນາຫັ້ນແຫຼະພີ່ນ້ອງເນາະ ຝົນຮຳເຂົ້າ ບໍ່ມີແດດ ຕາເຂົ້າກໍຍາກສົມຄວນພີ່ນ້ອງເນາະ. ຕອນນີ້ເຮົາກໍໃສ່ບາດໄປທີ່ລະ ດຽວຊິພາພີ່ນ້ອງເລາະໆເບິ່ງບໍລິເວນລອບໆວັດເນາະ. ຕອນນີ້ເພິ່ນກໍໄດ້ມີການຕົກແຕ່ງປະດັບປະດາຫຼາຍຢ່າງຫຼາຍແນວແລ້ວພີ່ນ້ອງເນາະ ເປັນຕົ້ນແມ່ນທາງດ້ານການກໍ່ສ້າງ ດຽວຊິໃຫ້ພີ່ນ້ອງເບິ່ງ. ສຸປະທະຊິນນັງ ກາຍະກັມມັງ ວາຈາກັມມັງ ປະທະຊິນນັງ ປະທະຊິນນັງ ແລ້ວພີ່ນ້ອງ ຕັ້ງແຕ່ການລົງສີ ປະທະຊິນນະ ປະທະຊິນນານິ ກັດຕະວານະ ລະພັນຕາຕິ ປະທະຊິນເນ ສັບພະພຸດທານຸພາເວນະ ເວນະ ສັບພະສັງຄານຸພາເວນະ ຝົນຮຳແພຕາໂລນີ້ແຫຼະ ພີ່ນ້ອງເພິ່ນກຳລັງເອ ອັນນີ້ແມ່ນເພິ່ນເອ ເພື່ອກຽມໃສ່ງານບຸນພະເວດເນາະ ບຸນພະເວດ ບຸນບັ້ງໄຟປະຈຳປີພີ່ນ້ອງເນາະ. ປີນີ້ເພິ່ນຈັດຫຼ້າໜ້ອຍໜຶ່ງພີ່ນ້ອງເນາະ ເພາະວ່າອີງໃສ່ຄວາມຫຍຸ້ງຍາກຂອງພໍ່ແມ່ປະຊາຊົນ ຊາວບ້ານໂພນມ່ວງເຮົາເນາະພີ່ນ້ອງເນາະ. ຊ່ວງນີ້ກໍຖືວ່າຢູ່ໃນຊ່ວງການເກັບກ່ຽວເຂົ້າ ເກັບກ່ຽວເຂົ້ານາແຊງ ຍັງບໍ່ທັນໄດ້ແລ້ວ ເພິ່ນກໍເລີຍໄດ້ເລື່ອນມາປີນີ້ ຈັດນຳຫຼັງເນາະ. ຄູ່ປີລະແມ່ນຈະຢູ່ໃນຕົ້ນເດືອນ 5 ແຕ່ວ່າປີ ກະຊິປະມານນີ້ພີ່ນ້ອງເນາະ. ຕອນນີ້ກຳລັງຂັ້ນຕອນເລີ່ມຕົ້ນພີ່ນ້ອງເນາະ ກະກຽມ ບັດຮອດມື້ເພິ່ນຈັດແຈງໃສ່ດອກໄມ້ໃສ່ຫຍັງກະຊິງາມກວ່ານີ້ພີ່ນ້ອງເນາະ. ໄວ້ລໍຖ້າຕິດຕາມຊົມພີ່ນ້ອງເນາະ. ດຽວບັດມື້ງານມື້ບຸນ ດຽວບ່າວຊິລົງມາອັບເດດໃຫ້ພີ່ນ້ອງເບິ່ງອີກເທື່ອໜຶ່ງເນາະ. ອັນນີ້ເປັນບັນຍາກາດພຽງຄ່າວໆເນາະ ກະຍັງດົນເຕີບຢູ່ພີ່ນ້ອງເນາະ. ມື້ນີ້ກະຫາກະວັນທີ 10 11 ຍັງອີກ 10 ປາຍມື້. ຊິຈັກຄົນຕິ ຈະບູຊາທາດໃຫຍ່ຂອງຍາທ່ານ. ບັນຍາກາດລອບໆ ພີ່ນ້ອງເນາະ ສີກະເດກະເດ ປິ່ນຫັ້ນແຫຼະ. ໃຜເດ້ໂທມາເນາະ ວ້າວເນາະ ວ່າຍິ້ມຍ້ອຍຍິ້ມໃຫຍ່ຢູ່. ຍິ້ມນ້ອຍຍິ້ມໃຫຍ່ ຈັກໃຜເດ້ໂທມາ. ຫັ້ນ ໂອເຄທຸກຄົນ ແຕ່ວ່າສຳລັບຄລິບນີ້ກໍເອົາສ່ຳນີ້ສາກ່ອນ. ເອົາບຸນນຳກັນພີ່ນ້ອງເນາະ. ກ່ອນອື່ນຂໍຂອບອົກຂອບໃຈສຳລັບຜູ້ທີ່ໃຫ້ການຕິດຕາມຮັບຊົມດ້ວຍດີຕະຫຼອດມາ. ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈພີ່ນ້ອງເນາະ. ບາຍບາຍ.